ກັບສະບາຍດີຊາວພີໂພຊາວເນັດນຳເນາະ. ກັບມື້ນີ້ເຮົາຊິມາກິນເຂົ້າອີກລະ ເປັນແກງໄກ່ໃສ່ໂຢ ບໍ່ແມ່ນແກງໄກ່ໃສ່ເດືອນໃສ່ປີດອກ. ນີ້ທ່ານຜູ້ຊົມ ໂຢ ໂລໂຢ ລົດໂຊະເຊຈິ ອາຫານຍີ່ປຸ່ນ. ແຊບ ພີ່ນ້ອງເອີຍ. ຄັກອີ່ຫຼີ. ເດີທ່ານຜູ້ຊົມເດີ ມາເດີ ກິນເຂົ້າເດີ ກິນເຂົ້ານຳກັນພີ່ນ້ອງ. ບໍ່ແມ່ນພີ່ນ້ອງກໍກິນນຳກັນໄດ້ເດີ ມາເດີ ມາເດີ. ຕອນປີພີ່ນ້ອງ ທ່ານຜູ້ຊົມ. ຜັກກາດຂາວນຳ ເວົ້າຫຼິ້ນຢູ່ເນາະ. ແກງໄກ່ຫຼານເຮົານະ ເອົາອອກມາລ້ຽງໝາ ບໍ່ມີກິນ ດຳນາຂຶ້ນມາເມື່ອຍໆເລີຍ ແກງ ທ່ານຜູ້ຊົມເອີຍ. ຄັບ ເຖິງຈະໄກ່ບູດແຕ່ກະເກກູດເດີ. ຄັກໆໆໆ ຜັກອີ່ຕູ ທຸຍ ແຊບຫຼາຍ. ເສຍດາຍບໍ່ໄດ້ຕຳແຈ່ວມາຈ້ຳ. ແຊບ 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 ທ່ານຜູ້ຊົມເອີຍ. ນີ້ ຄຳໃຫຍ່ໆ ໂອ້ໆ ໃສ່ຜັກນາງຕູ້ເຂົ້າໄປ. ເກັ່ງເຮົາມື້ນີ້ເນາະ. ຂັນໄຂ່ອອກວ່າຄຸນໝໍ. Oh no! ເບື່ອເຂົ້າດົງທ່ານຜູ້ຊົມເອີຍ ເລີຍບໍ່ມີມະເຂືອມາກັບ. ແຊບ. ແຊບເດ້. ເຮັດໄກ່ອົບຟາງໂລດ ວ່າທາງນັ້ນກະເດ້ ຄັກມັນກະເດ້ ໂອ້ຍເນາະ ບໍ່ດົນມັນກະເປັນດອກ. ຜູ້ເຈົ້າມຶງໄປຢູ່ສັກມື້ກ່ອນເຖາະ ຊິລັກເອົາເບິດໂກດເບິດຕະກູນ. ເວົ້າຫຼິ້ນ ເວົ້າຫຼິ້ນ ມາຕົ້ມໃສ່ຂ່າໂລດ ຕົ້ມໃສ່ຂ່າໂລດ ໄກ່ອົບຟາງໂລດ ບໍ່ ຈ້ຳມັນກະ ສຽງມຶງແງ່ນຮ້ອງອີ່ຫຼີເນາະ ໄກ່ໂພກນີ້. ຄັບ. ພີ່ນ້ອງບ້ານເຮົາເນາະ ຄົງ ທີ່ຄິດຮອດຍາມໄຮ່ຍາມນາ ໄປເຮັດງານຢູ່ເມືອງໄກ. ດຽວຄລິບໜ້າ ຫຼື ຄລິບຮື ດຽວຊິເຮັດເອົາໃຈຄົນນັ້ນໄກບ້ານແດ່ເນາະ ແກງໜໍ່ໄມ້ໃຫ້ເບິ່ງວ່າແນວໃດແຫຼະ. ຢາກແກງໜໍ່ໄມ້ໃຫ້ທ່ານຜູ້ຊົມ ຜູ້ທີ່ຢູ່ໄກບອກໄກບ້ານເນາະ ຄົງຈະຄິດຮອດຍາມໄຮ່ຍາມນາ. ອາກາດກໍດີ ວິວກໍດີ ຢູ່ໄຮ່ຢູ່ນາເຮົາ ບໍ່ມີໄປສັ່ງອາຫານແຊບ ບໍ່ມີອາຫານແຊບສ່ຳໃດກໍບໍ່ສ່ຳຢູ່ບ້ານເຮົາ ພີ່ນ້ອງເອີຍ. ໄປກິນບ່ອນອື່ນບ່ອນໄກ ກິນຫຼາຍແລ້ວກໍເບີດ ແຕ່ບ້ານເຮົາກິນໄດ້ທຸກມື້. ແຊບອີ່ຫຼີ ເຂົ້າໜຽວ. ເຄື່ອງໄວ້ກ່ອນ. ໜັງໄກ່ເພິ່ນກິນ. ຄັບ ມັນນັ້ນເອົາມາເປັນ ໂອ້ຍ ອາຫຍາເອີຍ ໃຫ້ມັນຫຼຸດ ຫຼຸດຈັກສາມຄຳນີ້ ກູຊິຢາກກິນເລີຍເບິ່ງ ຫຼາມ. ກໍໂອເຄເນາະ ສຳລັບມື້ນີ້ກະ ໃຜມັກໃຈຄລິບນີ້ກະຢ່າລືມຊູນິ້ວກາງຂຶ້ນມາ ແລ້ວກໍແຕະໄປທີ່ປຸ່ມໄລ້ປຸ່ມແຊ ແລ້ວກໍຢ່າລືມໄປຕິດຕາມຊ່ອງຢູທູບຂອງເຮົາໄດ້ທີ່ ໂອເຄເນາະ ກະສຳລັບມື້ນີ້ກະຕ້ອງລາທ່ານຜູ້ຊົມໄປກ່ອນເນາະ ໂອກາດໜ້າພໍ້ກັນໃໝ່ເນາະ ໂອເຄ ໄປລະ ສະບາຍດີ ບາຍບາຍ.